ພາບບັນຍາກາດນີ້ຖືວ່າງົດງາມຫຼາຍເນາະ. ພະທາດນີ້ເປັນສິ່ງສັກສິດຄູ່ບ້ານຄູ່ເມືອງຂອງຊາວຜູ້ໄທນະ. ຈະເຂົ້າມາແລ້ວຈະອະທິຖານເນາະ ອະທິຖານແລ້ວກະຍ່າງສາມຮອບນະທຸກຄົນ ເພື່ອທີ່ມາເນາະ. ມັນຈະມີຄຳກາບໄຫວ້ພະທາດຫຼວງລາວເນາະ. ກາບທັກທາຍສະບາຍດີ FC ທຸກຄົນນະ, ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານທີ່ເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍພາພີ່ນ້ອງມາກາບໄຫວ້ຂໍພອນພະທາດນາງລາວນະ. ມື້ນີ້ກໍເປັນມື້ວັນສິນເພັງເນາະ ພີ່ນ້ອງກໍຄົງຊິມາຫຼາຍພີ່ນ້ອງ, ແຕ່ອັນນີ້ກໍຄ່ຳແລ້ວພີ່ນ້ອງ 5 ໂມງປາຍກວ່າໆແລ້ວເນາະ ຈາກເລີກງານມາ. ອັນນີ້ຈະເປັນທາງເຂົ້າເນາະ, ອັນນີ້ເປັນວັດພະທາດນາງລາວນະທຸກຄົນ, ວັດພະທາດນາງລາວເນາະ. ມັນຈະມີຊ່ອງໜຶ່ງ ພະທາດນາງລາວຈະຢູ່ພຸ້ນ ຢູ່ໃນພຸ້ນເນາະ, ມັນເປັນທາງເຂົ້າ. ນັ້ນຈະເປັນພາວັດເຂົ້າໄປກໍໄດ້ເນາະ, ເປັນສອງຮ່ອງນະທຸກຄົນນະ. ຈະມີບ່ອນເພິ່ນຂາຍດອກໄມ້ເນາະ ລະແນວກະລະບູຊານະພີ່ນ້ອງ ທີ່ວັດພະທາດນາງລາວເນາະ ບ້ານທາດນະ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ, ເຂດຊຸມຊົນເມືອງວັງ ຊົນເຜົ່າຜູ້ໄທເນາະ. ເຂດນີ້ເຂົາຈະເປັນສິ່ງສັກສິດມາແຕ່ສະໄໝໃດແລ້ວພີ່ນ້ອງເນາະ. ໂອ້ ກໍຕິດຕາມຊົມກັນໄປເນາະ. ຖືວິວບ້ານທາດນີ້ງົດງາມຫຼາຍນະພີ່ນ້ອງ, ຈະເປັນຫ້ອມພູຫ້ອມຜາເນາະ. ບ້ານເຂົາເຈົ້າຈະຕັ້ງຢູ່ກາງພູເຂົານະ, ນີ້ເປັນວັດພະທາດນາງລາວນະທຸກຄົນ. ພະທາດນາງລາວຈະຕັ້ງຢູ່ພຸ້ນເນາະ, ເປັນຂວັນໃຈຄູ່ບ້ານຄູ່ເມືອງ ສິ່ງສັກສິດຂອງຊາວຜູ້ໄທເຮົາເນາະ. ເຂົ້າມານີ້ຈະມີບ່ອນຂາຍແນວກະລະບູຊານະທຸກຄົນນະ. ນີ້ເນາະ ຈະເລ່ນສະຫຼາຍຢູ່ພີ່ນ້ອງ. ອັນນີ້ມັນຄ່ຳເລີຍຊິ ບາງບ່ອນກໍເມີແລ້ວບໍ່ຊັ້ນນີ້ນະ. ລູກຜູ້ມາຖາມໂຕນີ້ຫັ້ນນະເນາະ. ໂດຍ ໂດຍ. ຄືຈື່ແລ້ວບັດນີ້ ອັນຕອນເຊົ້າໄດ້ເດີ ຫາບູຊາ. ນີ້ເນາະ ຈະມີຫຼາຍບ່ອນຫຼາຍບ່ອນເນາະ ເພິ່ນມາຂາຍເນາະ. ເຮົາຂາຍເຮີ້ ເທີໄດ້ຂາຍ. ມາຄູ່ມື້ບໍ່ນີ້ນະ? ຄູ່ມື້ເລີຍເນາະ. ຂາຍຄູ່ມື້. ນີ້ເປັນອັນແນວກະລະບູຊາພະທາດນາງລາວເນາະພີ່ນ້ອງ. ນີ້ລະບ່ອນລະບ່ອນນະ ຟ້າກໍເລີ່ມບັດນີ້ ຝົນຕົກແລ້ວ ຝົນໃກ້ຊິຕົກແລ້ວທຸກຄົນເອີຍ. ມີຫຼາຍຮ້ານເນາະ ຫຼາຍໝ່ອງ ຫຼາຍເນາະ. ເອົາແມ່ດອກໄມ້ນີ້ລູກ ມາແມ່ດອກໄມ້ເອົາໄປແລ້ວ ມາບໍ່ ແຕ່ວ່າສິ່ງ ແຕ່ວ່າສິ່ງທີ່ເພິ່ນມານີ້ເນາະ ມັນຈະເປັນແບບການນັ້ນ ເພິ່ນຂາຍນີ້ກໍເປັນການກະລະບູຊາເນາະ ແລ້ວກໍເປັນການສ້າງວັດເນາະ ຢູ່ຊ່ອຍກັນເນາະ ເປັນການສ້າງວັດ ເອົາມາສ້າງຢູ່ພາຍໃນວັດພະທາດນາງລາວເນາະ ໃນພະທາດນີ້ແຫຼະພີ່ນ້ອງ ຖືວ່າບຸນຮອດຈອດເຖິງນີ້ເນາະ ໄດ້ມາພົບມາເຫັນເນາະ. ມີເອົາຊ່ອຍດີກວ່າລູກເອີຍ ມີໄດ້ໝົດເນາະ ໄປ ໄດ້ ດີກວ່າ ຫຼືວ່າວັນສິນວັນພະ ເອົາມີໄດ້ກໍປູກມຸ້ງດອກໄມ້ດອກໄມ້ນັ້ນ ມີແຕ່ ມີໄດ້ລືມໄມ່ເຖົ້າທາງນີ້ ກໍຮູ້ ໂອ້ຍ ມີແຕ່ນັ້ນເນາະ ຢ່າໄຫ້ຢ່າໂຫຍ ຢ່າໄຫ້ຢ່າໂຫຍ ແລະ ຝົນຄືຕົກເລີຍ. ເອົາ ເອົາຊ່ອຍ ເອົາໜຶ່ງ ເທົ່າເລີນນະ 10 ພັນ ຄັນວ່າເປັນ 10 ພັນ ມອມ ເອົາຊ່ອຍໄດ້ກວ່າ ບູຊາ ເປັນການໂມ້ບຸນຊ່ອຍໄດ້ພີ່ນ້ອງເນາະ. ຊ່ອຍເດີ ຫຼ້າເອີຍ ໂຊກເດີໝານ ຫຼ້າເດີ ແລະ ຝົນກໍຕົກເລີຍເນາະ. ໂດຍ ເດີ ຫຼ້າເດີ ໂດຍ ຫຼາຍເນາະ ຂາຍເນາະ ວ່າຫຼາຍຮ້ານນີ້ເນາະ. ຫຼາຍລະລູກ. ອັນນັ້ນຈະເປັນທີ່ພັກເວລາມີງານນະທຸກຄົນນະ ຕັ້ງຢູ່ແຄມພູແຄມຜາເນາະ. ພະທາດນາງລາວເປັນສິ່ງສັກສິດສະຖິດຂອງຊາວເມືອງວັງແຕ່ໃດມາ. ຖ້າ ຜູ້ໃດເນາະ ບຸນຮອດຈອດເຖິງນີ້ ໂອ້ຍ ໄດ້ມາພີ່ນ້ອງ ກາບໄຫວ້ຂໍພອນເນາະ ອະທິຖານ ເອົາແຕ່ແນວດີໆນະພີ່ນ້ອງເອີຍ ຈະອະທິຖານເນາະ ສິ່ງດີໆເນາະ. ກໍຫຼາຍໝ່ອງຫຼາຍບ່ອນ ເພິ່ນກໍມີການສ້າງສາ ແຕ່ກ່ອນນີ້ເພິ່ນຈະເປັນຫີນຕະກີ້ເນາະ ແຕ່ວ່າຕອນນີ້ຫັ້ນເພິ່ນກໍໄດ້ບູລະນະໃໝ່ນະ ຈັກປີເລີແຫຼະ ປີ 2018 ບໍ່ພີ່ນ້ອງ 2019 ແລ້ວບໍ່ຈື່ແລ້ວເນາະ. ບາງເທື່ອຈະມີຮອດພີ່ນ້ອງຝັ່ງໄທ ຝັ່ງລາວ ຕ່າງປະເທດເນາະ ມາຮອດຈອດເຖິງກາບໄຫວ້ຂໍພອນໄດ້ພີ່ນ້ອງເນາະ. ລົດໃຫຍ່ລົດຫຍັງມາຮອດເນາະ. ຍ່າງໄປນະ ໄປເອົາເຄື່ອງ ຝົນກໍຊິມາແລ້ວທຸກຄົນ ຝົນກຳລັງຊິຕົກເນາະ ຈົນຄ່ຳແລ້ວ ເຂົາປິດຮ້ານປະແລ້ວ ຂາຍດອກໄມ້ກະ ເຂົາປິດຮ້ານໝົດແລ້ວ ຍັງ ເກືອບຄ່ຳແລ້ວນີ້ 5 ໂມງເຄິ່ງ 6 ໂມງ ເພິ່ນ ມື້ໜ້າອີກ. ໂອ້ ຊິເມີແລ້ວບໍ່ນີ້ ແລ້ວ ແລ້ວແຫຼະ ແລ້ວແລ້ວ. ໂອ້ ເພິ່ນບູລະນະໃໝ່ໝົດພີ່ນ້ອງ ມີການປ່ຽນແປງສ້າງສາເນາະ ເພິ່ນຈະຈັດສະຖານທີ່ທີ່ກວ້າງ ສວຍສົດງົດງາມຕານະ ທຸກຄົນນະ ເນາະ. ມາຮອດຈອດເຖິງແລ້ວ ພະທາດນາງລາວພີ່ນ້ອງ ເປັນສິ່ງສັກສິດຄູ່ບ້ານຄູ່ເມືອງຂອງຊາວໄທເນາະ ເພື່ອກໍມາຫຼາຍພີ່ນ້ອງ. ມາຝາກພີ່ນ້ອງ ມາທຸກຜູ້ທຸກຄົນນະ ນີ້ເນາະ ໂອ້ ດິນຈີ່ ມັນຈະເປັນດິນຈີ່ແຕ່ເກົ່າແຕ່ກີ້ເດ້ພີ່ນ້ອງ ເພິ່ນບໍ່ໄດ້ມີການປ່ຽນແປງຫຍັງເນາະ. ໂອ້ ງາມຫຼາຍເນາະທຸກຄົນເນາະ ຖືວ່າມາຮອດມາເຖິງແລ້ວມື້ນີ້. ຈະເຂົ້າມາແລ້ວຈະອະທິຖານເນາະ ຈະອະທິຖານແລ້ວກະຍ່າງສາມຮອບນະທຸກຄົນ ເມື່ອທີ່ມາເນາະ ມັນຈະມີຄຳກາບໄຫວ້ພະທາດນາງລາວເນາະ. ທີ່ເລື່ອງກະຕ່າຍຍັງໄປໄດ້ບໍ່ຫັ້ນນະ? ມັນມອດແລ້ວ ມີແຕ່ໄປເອົານຳລາວ ຂ້ອຍເອົາມາບາງເລີນີ້ກໍພໍດີຮອດ ຮອດມອດຊະ. ຖ້າຈະເປັນອັນ ຍາມສວາຍໆ ຫຼືຕອນບ່າຍ ຕອນໃກ້ຈະຄ່ຳນະພີ່ນ້ອງ ເຂົາຈະມາຫຼາຍເນາະ ທີ່ມາກາບໄຫວ້ຂໍພອນພະທາດນາງລາວເນາະ. ແຕ່ວ່າມື້ນີ້ບ່າວຄົນໄທບ້ານກໍມາຊ້າໂພດພີ່ນ້ອງ ຈົນ 5 ໂມງເຄິ່ງ 6 ໂມງເນາະ ເຮັດໃຫ້ຄົນຄືນີ້ມາບໍ່ຫຼາຍ ແຕ່ກໍຍັງທະຍອຍມາຢູ່ພີ່ນ້ອງເນາະ. ພາບບັນຍາກາດນີ້ຖືວ່າງົດງາມຫຼາຍເນາະ ພະທາດນີ້ເປັນສິ່ງສັກສິດຄູ່ບ້ານຄູ່ເມືອງຂອງຊາວຜູ້ໄທນະທຸກຄົນນະເນາະ. ເຂົ້າມາທຳອິດກະກາບຂໍພອນ ຈະຕັ້ງຈິດອະທິຖານເນາະ ກະຍ່າງສາມຮອບເນາະ. ຕາມປະເພນີກະຈະມີຄ້ຳໄຫວ້ພະທາດນາງລາວເນາະ. ເພິ່ນກະມີອັນນັ້ນຢູ່ເນາະ ມີບ່ອນໄຕ້ທູບໄຕ້ທຽນເນາະ. ມີຂັນໝາກເບັງເນາະ ການນັ້ນຊື້ຂັນໝາກເບັງ ຊື້ດອກໄມ້ທູບທຽນຫຍັງນີ້ເນາະ ເປັນການໂມ້ບຸນ ໂມທະນາເນາະ ການກະມາກາບໄຫວ້ຂໍພອນນຳພະທາດນາງລາວນີ້ນະພີ່ນ້ອງ. ຖ່າຍຮູບຖ່າຍຮອຍບາງຄົນກະເນາະ ແລະ ຈະເປັນການສ້າງສາວັດວາອາຮາມນີ້ໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນໄປເນາະ. ອັນນີ້ເປັນນ້ຳສ້າງທີ່ສັກສິດຕະກີ້ນະທຸກຄົນ ຄືຊິແມ່ນດອນໄອ້ຈະກິນຕະກີ້ເນາະ. ໃນສະໄໝປັດຈຸບັນນີ້ກະສ້າງນາງຊຳເໜືອບໍ່ ອີ່ຫຍັງພີ່ນ້ອງເນາະ ເປັນນ້ຳໃສເນາະ. ພໍໄດ້ແຄມພູແຄມຜາງາມໆນະທຸກຄົນນະ. ເປັນບ່ອນมิ่ງຂວັນເມືອງຂອງຊາວຜູ້ໄທເນາະ ຊາວພຸດທັງຫຼາຍທຸກຄົນ. ວິວກໍງາມເນາະ. ແຕ່ວ່າເພິ່ນກໍມີການພັດທະນາເນາະ ສ້າງສານະ ເພິ່ນຊິບູລະນະໃໝ່ໝົດພີ່ນ້ອງ. ແຕ່ກ່ອນຈະບໍ່ມີເນາະ ເພິ່ນກໍໄດ້ງົບປະມານເຮັດເທື່ອລະໜ້ອຍເທື່ອລະໜ້ອຍໄປເນາະ. ມີຄວາມຈະເລີນຮຸ່ງເຮືອງຂຶ້ນໄປເທື່ອລະກ້າວນະທຸກຄົນນະ. ພະທາດນາງລາວເນາະ ບຸນຮອດຈອດເຖິງພີ່ນ້ອງເອີຍ ມາກາບໄຫວ້ຂໍພອນເນາະ ສິ່ງສັກສິດ. ນີ້ເປັນບ່ອນສ່ຽງໂຊກນີ້ລະພີ່ນ້ອງ ຄູດວ່າມັນຊິດັງຫຼືບໍ່ດັງເນາະ ຂອງເນາະ ບາງຄົນກໍດັງ ບູຊາກະເນາະ ຄົນກໍມາແລ້ວທຸກຄົນເອີຍ. ຖືວ່າງົດງາມຫຼາຍລະ ເບິ່ງສະຖານທີ່ເນາະ ເປັນແຄມພູແຄມຜາເນາະ. ຖ້າມັນມີທາງຊື່ໄປພຸ້ນເນາະ ຈະມີວັດພະເຈົ້າອົງແສນນະ ຕິດກັບຜາພີ່ນ້ອງ. ແຕ່ວ່າມັນຄ່ຳແລ້ວມື້ນີ້ ດຽວມື້ໜ້າຊິໄປຣີວິວໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ມື້ນີ້ມັນຄ່ຳແລ້ວພີ່ນ້ອງ ຝົນກໍມາເນາະທຸກຄົນເນາະ. ງົດງາມຫຼາຍ ແລ້ວມັນຮອດຈົນເຖິງນີ້ກໍເອົາບຸນມາຝາກມາຕ້ອນ FC ພີ່ນ້ອງທັງຝັ່ງໄທຝັ່ງລາວຕ່າງປະເທດເນາະ. ແລ້ວກໍຂໍຂອບໃຈທີ່ມາຕິດຕາມຮັບຊົມນະພີ່ນ້ອງເນາະ.